ແຕ່ເກົ່ານີ້ຢູ່ພູພຸ້ນບ້ານນີ້ເນາະ. ປີເທົ່າໃດມັນຍ້າຍມາຢູ່ພີ້? ປີ 29 ເອົາມາ 2009 ອະ. ປີ 2009 ເນາະ. ເປາະປີໃດບໍ່? ໄດ້ ເປາະຊະໄດ ປີໃດ? ເຕີຍຕະດະຕະດະ. ອໍ ມາແຕ່ຕັກນ້ຳ. ທີ່ທຸກຄົນເຫັນຄວັນຕວດໆນີ້ນະ ເຂົາເຈົ້າແອ້ມອັນນີ້ນະ ມີແມ່ນເພິ່ນເລີຍເດ້ທຸກຄົນ ມີແມ່ນເຮືອນຄົວໄດ໋. ອັນນີ້ຄືບ່ອນແມ່ຍິງຢູ່ກຳ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີບັນຍາກາດຍາມເຊົ້າໆເດີທຸກຄົນເດີ. ມື້ນີ້ຂ້ອຍມາທີ່ເຂດຊົນນະບົດຂອງເມືອງຕາໂອ້ຍ ແຂວງສາລະວັນທຸກຄົນເດີ. ມາມື້ຄືນນີ້ມືດປັບ ມານອນຢູ່ນີ້ນະ. ມື້ນີ້ເຮົາຊິພາທຸກຄົນໄປທ່ຽວເບິ່ງວິຖີຊີວິດຂອງພີ່ນ້ອງຊົນເຜົ່າຕາໂອ້ຍແຖວນີ້ ເຜົ່າຕາໂອ້ຍ ເຜົ່າປະໂກະກະໂດແຖວນີ້ນະ. ເຫິງແລ້ວ ໄປໄດ້ມາພາກໃຕ້ຂອງປະເທດລາວທຸກຄົນເອີຍ. ຂີ່ລົດມາພໍດີ ວັງໆມາເມື່ອວານນີ້ ກໍເລີຍມາເກັບພາບບັນຍາກາດຍາມເຊົ້າໆ ວິຖີຊີວິດຄົນລະດູການນີ້ເຂົາເຮັດແນວໃດຢູ່ນະ. ມາມື້ນີ້ຂ້ອຍມາຫາທີມງານເກົ່ານະ ທີ່ປີໜຶ່ງແລ້ວໄດ໋ ທີ່ບໍ່ໄດ້ໂຮມງານກັນໄດ໋ ຄືບອກຂີ້ໂຕຍ FM ວິຖີໄທບ້ານທຸກຄົນເອີຍ. ນີ້ ສະວີດັດ ສະຫວັດດີ ສະຫວັດດີຄັບຜົມ. ມາປີນີ້ຫຼໍ່ໆໄດ໋. ໂອ້ ບໍ່ໄດ້ເຫັນລົງຄລິບດົນແລ້ວເນາະ. ແມ່ນໆໆ ບໍ່ໄດ້ລົງດົນແຫຼະ. ຄາເວະຄາງານ ຄາວຽກຄາງານຫຼາຍເນາະ. ເຮັດເວະກໍຈະໄດ້ ເງິນກໍຢາກຫາ. ເອົາ ໄປລຸຍນຳກັນ ສອງອ້າຍນ້ອງເຮົາເທົ່ານັ້ນມື້ນີ້. ເຮົາມາປີນກ່ອນ ເຮົານອນນີ້. ອັນນີ້ຄືໂຮມສະເຕເຮົາເດ້. ພຸ້ນ ເຮົານອນຢູ່ພຸ້ນ. ມີໄຟຟ້າຢູ່ນີ້ ແຕ່ບັນຍາກາດດີ. ຄືກັບທາງໃດ໋ ທາງກໍຢູ່ເບື້ອງນີ້ ທາງພຸ້ນ. ລະດູການນີ້ກຳລັງ ໂອ້ ເຂົາເຈົ້າກຳລັງສັກໄຮ່ແຫຼະຊ່ວງນີ້. ເຮົານອນຕາກອາກາດສົດແຖວນີ້ ເຢັນກາງຄືນ ບັນຍາກາດຄັກ. ພູຜາປ່າດົງງາມແຖວນີ້. ອັນນີ້ຄືຂຸມໂບມໃຫຍ່ນະ ເປັນໜອງສະເລີຍ. ເລີ່ມໄປໄດ໋ ວິຖີຊີວິດຄົນຍາມເຊົ້າ ຂີ່ລົດໄຖຊິງນະແຖວນີ້. ຄັກໆໆ ພູຜາປ່າດົງ ມີແຕ່ບ່ອນງາມໆແຖວນີ້ ອາກາດກໍເຢັນດີ. ນີ້ ວິຖີຊີວິດຄົນແບບດັ້ງເດີມ ດັ້ງເດີມ. ຕື່ນມາມື້ເຊົ້າໄດ້ຍິນສຽງນົກຮ້ອງນະ. ນີ້ ເຂົາເຈົ້າກໍບຸກເບີກບ່ອນເຮັດສວນມັນຕົ້ນ ບັນດາໂນນພູຕ່າງໆນີ້ ຖືກບຸກເບີກໝົດແລ້ວປີນີ້ ກາຍເປັນພື້ນໄຮ່ ກາຍເປັນສວນມັນຕົ້ນໝົດລະ. ເອົາ ພາທຸກຄົນທ່ຽວຊົມທິວທັດທຳມະຊາດໄປນຳແດ່. ຂອບເຂດເມືອງຕາໂອ້ຍນີ້ງາມເວີຍ. ສີໃດ ເປັນເມືອງພູດອຍພີ່ນ້ອງ ເໝາະສຳລັບຜູ້ເລີມັກໄປທ່ຽວຊົມພູຜາປ່າດົງ ຊົມທຳມະຊາດ. ເສັ້ນທາງນີ້ຈະເຮົາໄປພຸ້ນແຫຼະ ແຂວງສາລະວັນ. ໄປສວນບໍ່? ອໍ ໄປເຮັດຖຽງແດ່ເນາະ. ຄັກ ລົດໄຖເຂົາ. ຕອນນີ້ຊຸມເຮົາມາທີ່ບ້ານອາດືທຸກຄົນ ບ້ານອາດື ເມືອງຕາໂອ້ຍ ແຂວງສາລະວັນນະ. ກະເປັນໝູ່ບ້ານຂອງຊົນເຜົ່າຕາໂອ້ຍນີ້ແຫຼະນະ. ດຽວເຮົາໄປຖາມນຳກັນ. ອັນນີ້ຢູ່ໃນຂອບເຂດບໍລິເວນໂຮງຮຽນປະຖົມນະ ປະຖົມຫຼືມັດທະຍົມປະມານນີ້ແຫຼະ. ແຕ່ທຳມະຊາດຄັກໆນະ ທຳມະຊາດງາມ. ບັນຍາກາດຍາມເຊົ້າໆ ມື້ນີ້ເວລາຫາກະ 6 ໂມງພີ່ນ້ອງເອີຍ. ມີທັນໄດ້ສວາຍເດ້ ກໍເລີຍມີທັນໄດ້ເຫັນນັກຮຽນມາໂຮງຮຽນ. ອັນນີ້ຄືໂຮງຮຽນປະຖົມໃນຊົນນະບົດ. ປາໂຕ ທຳມະຊາດນີ້ ຜູ້ຫຼັກເຄືອຂ່າຍອິນເຕີເນັດຕັ້ງເທີເລີຢູ່ນີ້ ສະດວກສະບາຍໃນການເບິ່ງໂລກໂຊຊຽວນະ. ເປັນບ້ານຊຸມຊົນຄົນຕາໂອ້ຍ ຕັ້ງຖິ່ນຖານພູມລຳເນົາຢູ່ເລາະລຽບຕາມສາຍທາງອອກໄປເຊື່ອຫວຽດນາມນີ້ແຫຼະ. ບໍ່ແມ່ນຕາໂອ້ຍເນາະ. ບໍ່ແມ່ນ. ໂອ້ ແຖວນີ້ສ່ວນຫຼາຍປະໂກະຫຼາຍເນາະ. ເພາະວ່າເມື່ອກ່ອນນີ້ບ້ານເຂົານີ້ຢູ່ໃກ້ໆກັບບ້ານອ່າງງໍ. ອໍ. ໂອ້ ບ້ານໂຕນີ້ບໍ່ ເຂົາຍ້າຍເອົາມາຫັ້ນ. ແມ່ນ. ບ້ານອະດືເນາະ ແຕ່ເກົ່ານະຢູ່ພູດອຍພຸ້ນເດ້. ແມ່ນ. ແລະນ້ຳຖ້ວມ ສ່ວນຫຼາຍນ້ຳຖ້ວມ ຢູ່ຍອດເຊລະມັງ. ຢູ່ຍອດເຊລະມັງໃນເມື່ອກ່ອນ. ໄຟຟ້າບໍ່ມີ ຫຍັງ ກໍຍ້າຍລົງມາເຖິງທາງຍາກ. ໂອ້ ເຂົາກໍເລີຍຍົກຍ້າຍລົງມາເນາະ. ແມ່ນ ລັກສະນະເຮືອນນີ້ນະ ຄ້າຍຄືແຖວຕຸງແຕງ ແຖວ ປາດໂທ້ ໂອ້ ອະນາໄມເຮືອນຊານບ້ານຊ່ອງ ຄວັນຕວດໆ. ໂອ້ ກິນນ້ຳຮ້ອນຍາມເຊົ້າເນາະ. ນີ້ໄດ໋ ບ້ານອະດືໄດ໋. ແປພາສາບ້ານເຮົາກໍມີຮູ້ເວົ້າແນວເລີບຸ ມັນເປັນຄຳສັບພາສາທ້ອງຖິ່ນ. ບ້ານໃໝ່ ມາຫຼາຍປີແລ້ວ. ຍ້າຍມາແຕ່ພູດອຍ ຍ້າຍມາຈັກປີແລ້ວບໍ່? 7 ປີ. ແຕ່ເກົ່ານີ້ຢູ່ພູພຸ້ນນະ ບ້ານນີ້ເນາະ. ປີເທົ່າໃດມັນຍ້າຍມາຢູ່ພີ້? ປີ 29 ເອົາມາ 2009. ປີ 2009 ເນາະ. ອໍ ເບິ່ງ ໄດ້ເນາະ ບັດນີ້ໄຟຟ້າກໍມີເນາະ ບັດນີ້ ອິນເຕີເນັດກໍມີ ໄດ້ໄຟ ໄດ້ເບິ່ງໂທລະສັບ ສະບາຍມາຢູ່ພີ້ເນາະ. ອໍ ແຕ່ເກົ່າຢູ່ບ້ານພູຜາປ່າດົງພຸ້ນໃດ໋ ບ້ານພູດອຍ ເຂດຫ່າງໄກຊອກຫຼີກຕະກີ້. ບ້ານເກົ່າເຂົາເຈົ້ານີ້ເປັນເຂດທີ່ຕັດຂາດຈາກໂລກພາຍນອກ. ນີ້ມີສັນຍານອິນເຕີເນັດ ເຂົາເຈົ້າຍ້າຍມາຢູ່ພີ້ກໍ ໂອ້ ສະດວກສະບາຍ. ມີເນື້ອທີ່ທຳການຜະລິດ ໂດຍສະເພາະຄືເຮັດສວນມັນຕົ້ນລະມາແຖວນີ້. ໂທ້ ຄັກ ເປັນຄັ້ງແລກທີ່ຊຸມເຮົາພາທຸກຄົນມາທ່ຽວບ້ານອະດື. ລົດຈັກນີ້ສ່ວນຫຼາຍມາແຕ່ຫວຽດນາມເດ້ ລົດຈັກ ຍີ່ຫໍ້ຮອນດ້າມາແຕ່ຫວຽດເບິດເລີຍ. ອອກກະຕຸກນ້ຳເລີຍ ໂປະຊວນເດ້ນີ້ເນາະ. ໂອ້ ຖືນ້ຳຖືເຂົ້າໄປເດ້. ເຂົ້າໄຮ່ແລ້ວ ໄປສັກເຂົ້າໄຮ່ແລ້ວເດ້ເນາະ ໄປຫາງ່າຍເດ້. ປໍເຈັດບໍ່? ຮະ ປໍເຈັດ ເຈັດຈ້ອຍ ເຈັດຈ້ອຍແລ້ວບໍ່? ໂອ້ ສັກໄຮ່ນ້ຳໄຮ່ເນາະ ຕະປີໄດ ໂປະປີໄດເນາະ. ໂອ້ ໂປະນີ້ຄືໄປເດ້ ປີໄດນີ້ຄືໄຮ່. ມາແຖວນີ້ພາສາທ້ອງຖິ່ນຕ່າງໃດ໋. ຊຸມຂ້ອຍກະຖ່າຍທອດວິຖີຊີວິດໄປນຳ ແລ້ວກະຮຽນຮູ້ພາສາເຂົາເຈົ້າໄປນຳ. ຫຼາຍຄຳສັບທີ່ຊຸມເຮົາມີຮູ້ຈັກນະ ຄືພາສາປະໂກະ. ອາຊີບຫຼັກຄົນແຖວນີ້ສ່ວນຫຼາຍເຂົາເຮັດສວນມັນຕົ້ນນະ ໄປຕາມພູຕາມອັນນັ້ນແຫຼະ ຫ້ອມພູຕ່າງໆ. ເກນຜູ້ເຖົ້າຈະຢູ່ເຮືອນຜູ້ເຖົ້ານະ ມາຮອດປຶບແລ້ວເຂົາກໍເຮັດເຮືອນງາມໄດ໋ ເຮືອນເຂົາເຈົ້າ ຄ້າຍໆຄືອາຄານເຮືອນແບບດຽວກັບຢູ່ຫວຽດນາມ. ຫຼັງຈາກເຂົາຍ້າຍມາຢູ່ບ້ານໃໝ່ປຶບນີ້ ພື້ນຖານການດຳລົງຊີວິດຂອງເຂົາເຈົ້າມີການປ່ຽນແປງນະ ມີເຮືອນແປ້ນ. ສ່ວນຫຼາຍຊົນເຜົ່າປະໂກະນີ້ເຮັດເຮືອນຫຼັງໃຫຍ່ໆຍາວໆ ຢູ່ກັນຫຼາຍໆຄອບຄົວ ແລ້ວກະມາແລ້ວກະມີໄຟຟ້າໃຊ້ ແລ້ວກະບໍ່ໄດ້ຕຳເຂົ້າໃນເມື່ອກ່ອນແຫຼະ. ໃນເມື່ອກ່ອນເຂົາເຈົ້າຢູ່ບ້ານຍອດເຊລະມັງນີ້ ເຂົາເຈົ້າໄດ້ຕຳເຂົ້າເດ້ ເພາະວ່າບໍ່ມີໄຟຟ້າ. ມາພີ້ເຂົາມີໂຮງສີມານີ້ ຫັ້ນເດ ກະປັບປຸງຄຸນນະພາບການດຳລົງຊີວິດດີຂຶ້ນເດ້. ອໍ ໂຕ ອະນາໄມຄັກອີ່ຫຼີເນາະ. ໂຕນີ້ໜ້າຈະເປັນຫ້ອງນ້ຳ. ໂອ້ ເບິ່ງຄວາມດຸໝັ່ນຂອງເຂົາເຈົ້າ ນັບແຕ່ກອງຕາລາງເຮືອນ ບໍ່ເຫຼືອຫົກເຮືອນ ເຂົາເຈົ້າໄປອະນາໄມແປ້ນຂະໜາດເລີຍນະ. ອັນນີ້ຄືວິຖີຂອງຄົນປະໂກະນີ້ ແນວນີ້ນະ ກັບຕາໂອ້ຍ. ບໍ່ ປັດຄັກອີ່ຫຼີເນາະ. ອະນາໄມນີ້ເກັ່ງໝົດເລີຍ ແຖວຕາລາງເຮືອນ. ເບິ່ງກວ່າ ເສດຂີ້ເຫຍື້ອເບີຕອງ. ເອົາ ມາເບິ່ງເອົາ ເຂົາເຈົ້ານີ້ດຸຊ່ຳເລີນະ ແຕ່ວ່າແມ່ຍິງໄດ໋ ສ່ວນຫຼາຍນີ້ແມ່ຍິງໄດ໋ ເປັນໜ້າວຽກຂອງແມ່ຍິງ. ມາຮອດປຶບກະປູກຕົ້ນໄມ້ກິນໝາກ ຄືຕົ້ນມະຂາມນີ້ໄດ໋. ເຮົາມາບ້ານຊົນເຜົ່າແຖວຕາໂອ້ຍກັບອັນນີ້ນີ້ ເຂົາເຈົ້າປູກຕົ້ນໄມ້ກິນໝາກນີ້ຫຼາຍ ໂດຍສະເພາະຄືມະມ່ວງ ມະຂາມ ມະນາວນີ້. ຫຼາຍໄດ໋ ດຸໝັ່ນຊົນເຜົ່ານີ້. ຟືນກອງເຕັມກອງຕະລາງເຮືອນ ຄືນາເວະແມ່ຍິງ. ນີ້ໂສມຖ່າຍເຂົາເຈົ້າ. ນີ້ຄືໃບໜ້າໃໝ່ຂອງບ້ານອະດື. ຮັງໄຂ່ນີ້ເຮັດຢູ່ໃນນີ້ເລີຍ ຮັງໄຂ່ ຮັງໄຂ່ເຂົາໄດ໋ ຮັງໄກ່ໄດ໋ ຕິດໃສ່ຝາເຮືອນ. ຄັກ ຜູ້ເຄາະລ້ຽງໝູຢູ່ພຸ້ນ. ນອກຈາກເຮັດສວນເຮັດໄຮ່ແລ້ວກໍລ້ຽງໝູລ້ຽງສັດໄປນຳ. ເສັ້ນທາງນີ້ຈະອອກໄປພຸ້ນແຫຼະ ອອກໄປເຊີສວນເຂົາເຈົ້າ. ເບິ່ງກວ່າ ເຂົາໄປສະສົມເອົາຟືນມາໄວ້ດັງຕະຫຼອດເລີຍນະ ຕະຫຼອດການ ມີເທື່ອຂາດ. ຍາມໜ້າຝົນໜ້າໜາວ ພໍໄດ້ດັງຟິງ. ໂອ້ ພຸ້ນ ນ້ຳໃສເຂົານີ້ເນາະ ແບບດຽວກັບນ້ຳລິດ ນ້ຳປະປາເລີຍ. ແມ່ນ ເຫັນບໍ່? ອໍ ເປີດຈາກກໍໄດ້ ອຸດົມສົມບູນນະ ນ້ຳໃສສະບາຍ. ຕໍ່ ນ້ຳນີ້ໄຫຼບໍ່ແຫ້ງ ເຂົາໂຕ່ງໄວ້ໃຊ້ເວລານີ້ ໃຊ້ເວລາໂຕ່ງໄວ້ນີ້ ເພື່ອມັນຊິເຕັມ ເຂົາຕົກແລ້ວມາເອົາ. ນ້ຳນີ້ກໍຍັງມີພຽງພໍເລີຍ. ເບິ່ງກໍເສຫຍ້ານີ້ ອະນາໄມຕະຫຼອດເລີຍນະ. ໜ້າບ້ານເຂົາເຈົ້ານີ້ ສະຫຼຸບແລ້ວກໍຄືໃຫ້ມັນແປນຕະຫຼອດ ງາມຕາຕະຫຼອດເວລາເລີຍ. ນ້ຳນີ້ແຕ່ລະເຮືອນແຕ່ລະເຮືອນເຂົາຕໍ່ໄປເລີຍນະ ມີຈຸດປ່ອຍນ້ຳແຕ່ລະເຮືອນ. ອໍ ໂອ້ ຜູ້ເຖົ້ານັ່ງລົມກັນເນາະ ສູບກອກ ນັ່ງລົມກັນ ສູບກອກ ສູບຢາ. ອໍ ແລະລະບົບນ້ຳໃສຂອງເຂົາເຈົ້ານະ ຈະໂດຍບໍ່? ລະແວ ລະໄວເຈົ້າ. ກິນເຂົ້າແລ້ວກຽມໄປເຮັດວຽກ. ໂອ້ ພຸ້ນ ສວນເຂົາເຈົ້າກໍຢູ່ທາງນີ້ແລ້ວເດ້ ສວນ. ອອກໄປນີ້ໜ້າຈະເປັນເລົ້າເຂົ້າ ເລົ້າເຂົ້າເຂົາເຈົ້ານີ້ປະໄວ້ຢູ່ໂຊນບ້ານແນ່ນອນ. ເຂົາເຈົ້າຈະບໍ່ໄດ້ເຮັດເລົ້າຢູ່ເດີເຄືເຮືອນເດ້ເຂົາເຈົ້ານະ. ໂອ້ ນັບແຕ່ສວນອອກໄປພຸ້ນ ມີແຕ່ເຕັມໄປດ້ວຍຕົ້ນໄມ້ກິນໝາກທັງນັ້ນເລີຍ. ດຸໝັ່ນນະຊົນເຜົ່ານີ້. ລັກສະນະສີສັນຂອງເຮືອນເຂົາເຈົ້ານີ້ ທາ ເຂົາເຈົ້າມັກທາສີໄດ໋ ສີຟ້າ ສີເຫຼືອງ ສີແດງ ປະມານນີ້. ນີ້ຈະເປັນໂຮງສີຂະໜາດນ້ອຍ ສີເຂົ້າ. ແມ່ຍິງກໍຫຼຸດຜ່ອນການອອກແຮງງານແລ້ວ ແມ່ຍິງ ເຫຼືອກັນຍັງເດັກນ້ອຍ. ເດ້ ໂຫດເນາະ. ກໍໂຕ ຄືຫຼາຍໂຕແທ້ເຮີ້ຍ. ເປັນສິບ ຮຸມກັນມາເລີຍ. ເວລາເຮົາເຈີນ້ອງໝານີ້ ໄປບ້ານຊົນເຜົ່າຫຼາຍໆ ແຕ່ວ່າເຮົາຢ່າແລ່ນກໍແລ້ວກັນ ເຮົາຄ່ອຍຍ່າງໄປ ມັນກໍຊິເຊົາເອງມັນ. ຖືໄປສູນພຸ້ນເດີ. ຜູ້ບາງຄົນກໍໄປຕັ້ງແຕ່ເຊົ້າລະມາແລ້ວສ່ຳນີ້. ໄຊເຂົາເຈົ້າໃຫຍ່ເລີຍ ອັນຫາປາ. ໂອ້ ເປັນສວນ. ອໍ ເອົາສັງກະສີແອ້ມເອົາເລີຍຫຼັງນີ້. ເຮີ້ຍ ໂຕນີ້ຈະເປັນເຮືອນຄົວ ແຕ່ງຢູ່ຄົວກິນຢູ່ນີ້. ວ້າໂທ້ ໃຫຍ່ອະລັງການເນາະ. ເຂົາເຈົ້າຢູ່ແບບງ່າຍໆ ຄັກນະ ກົ້ມໆເງີຍໆ ແລະ ຢູ່ກັບການອະນາໄມບ້ານເປັນຫຼັກ ແຖວນີ້. ຜູ້ເຖົ້າກໍເຮັດວຽກຜູ້ເຖົ້າ ຜູ້ເຖົ້ານີ້ຄືເອົາຫຼານປັດກວາດເຮືອນຊານ ຕາມທ່າແຮງ ຕາມເຫື່ອແຮງທີ່ເຮັດໄດ້ນະ. ໂອ້ ກວາດອະນາໄມຄັກອີ່ຫຼີ. ບ້ານສວນ ອະນາໄມຄັກເນາະ. ເຖົ້າໆ ພຸ້ນ ແປນຄັກຂະໜາດເລີຍບ້ານເຈົ້າ. ໂອ້ ໄປເດ້ ອາຍະເຖົ້ານີ້ໄປແລ້ວນີ້. ໂປະປີໃດເນາະ. ອາກຸຍ ອາກຸຍຈ້ອຍ ກຸຍຈ້ອຍ ກຸຍຊ້າງ ກຸຍຕະໝໍໂປະນີ້. ໂປະປີໃດບໍ່? ໂປະໃຊ່ປີໃດ? ເຕີຍຕະດະ ຕະດະ. ອໍ ມາແຕ່ຕັກນ້ຳ. ແຫ້ງຜູ້ເຖົ້າ ແຂງແຮງໄດ໋ ເຂົາເຈົ້າໄດ້ສ່ຳນີ້ຍັງອອກແຮງງານໄດ້ເສີຍ. ກຸຍ ກຸຍນີ້ຄືອອງນະ ກຸຍນີ້. ຜູ້ອາຍະເຖົ້ານັ້ນກໍໄປເດີ ອອກໄປເດີ. ເຂົາເຈົ້າມີຢູ່ຫຼານະ ຜູ້ ແຕ່ບ້ານເກີດເມືອງນອນເຂົາ ບ້ານທຳອິດເຂົາຢູ່ພຸ້ນແຫຼະ. ແມ່ນ້ຳເຊລະມັງມັນຈະໄຫຼໄປແຖວນີ້ນະ ນ້ຳເຊລະມັງນະ ໄປແຖວນີ້ພຸ້ນ. ມີຕົ້ນກຳເນີດມາແຕ່ພູພຸ້ນແຫຼະ. ບ້ານອະດຶງນີ້ໃນເມື່ອກ່ອນລະຢູ່ແຕ່ຍອດເຊລະມັງ. ເບິ່ງເຂົາເຈົ້າປຸກເຮືອນນະ ເລີ່ມຈາກຫຼັງນີ້ເລີຍ ເລ່ນໄປເລີຍໄດ໋. ທີ່ເຫັນແອ້ມສັງກະສີຄືເຮືອນໂຄເຂົາເຈົ້າ ເຮືອນໄຟ ເຮືອນແຕ່ງຢູ່ໂຄກິນ ເລ່ນ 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 ເລ່ນໄປເລີຍ. ແບ່ງປັນເນື້ອທີ່ດິນປຸກສ້າງໃຫ້ລຽບຮ້ອຍ ສະໝ່ຳສະເໝີກັນ ເປະເລີຍ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫຼັງຄາເປັນແຖວເລີຍ ແລ້ວກໍແຖວນັ້ນກໍເປັນຊື່ໄປອີກເລີຍນະ. ອັນນີ້ຄືກະເນື້ອທີ່ຈັດສັນບ້ານໃໝ່ໃຫ້ປະຊາຊົນ ຄັກ ເຂົາເຈົ້າຢູ່ ນີ້ເປັນແລວໄຟໄປເລີຍ. ເວລາເອົາຕາຂ່າຍໄຟຟ້າລົງນີ້ກໍສະດວກສະບາຍ. ໂອ້ ສະອອນທຳມະຊາດ. ຕາເວັນເລີ່ມຂຶ້ນແລ້ວກະແສງແດດສ່ອງໃສເຊີໜ້າແຖວພູຜາປ່າດົງນີ້ກໍງາມໄປອີກແນວໜຶ່ງ ທຸກຄົນເອີຍ. ເບິ່ງແລ້ວມັນສະບາຍຕາ. ສ່ວນຊັກເຂົ້າໄຮ່ແລ້ວ ທັນໄດ້ຊັກເຂົ້າໄຮ່ເນາະ. ເຮັດເພີແບບນີ້ ຢາກຈຳຜີບໍ່? ຢາກອັນນັ້ນ ກິນງົວ ຢາກກິນງົວ. ມື້ໃດກິນງົວ? ມື້ນີ້ ກິນມື້ນີ້ ນີ້ຕອນເຊົ້າ. ອໍ ຈຳຜີເນາະ. ກິນງົວເນາະ. ຈັກໜ້ອຍນີ້ໄປເອົາງົວນີ້ໄປມັດຢູ່ນີ້ ເຮັດຮີດຫັ້ນນະ. ອໍ ຈະພໍຈະອະນາໄມຄັກເນາະ. ເອີ ເຮັດຮີດ ເອີ ເຈັບເປັນລະຈຳ. ເອີ ອໍ ເຈັບເປັນຈຳ. ງົວໃຫຍ່ບໍ່? ໃຫຍ່ເອີຍເນາະ. ໃຫຍ່. ໂອ້ ເບິດບ້ານໄດ້ມາກິນໄດ້ເນາະ. ອໍ ຜູ້ດຽວ ຜູ້ດຽວ. ເອີ ຜູ້ດຽວ. ໂອ້ ອໍ ເດ້ ໄປມັດໃສ່ຫັ້ນງົວເນາະ. ເອີ ຈັກໜ້ອຍເຂົາຈຳຜີໄດ໋. ເຍົາບໍ່? ບໍ່ໄດ້ເຍົາເດ້ເນາະ. ເຍົາ ຕ້ອງຕີກອງບໍ່? ບໍ່ໄດ້ຕີບໍ່? ບໍ່ ບໍ່ໄດ້ຕີເນາະ ຈຳລະໆເນາະ. ອໍ ບໍ່ໄດ້ຕີກອງກິນ. ພໍ່ ຈະພໍ່ອີເມະເພິ່ນຈັ່ງອະນາໄມຄັກ. ອັນນີ້ແມ່ເນາະ. ອາອີ່ບໍ່ແມ່ນີ້? ອາອີ່ນະແມ່ນີ້ ອາອຳນີ້ພໍ່. ເດ້ ເຂົາເຈົ້າຈະມາ ມີເວລາເຂົາເຈົ້າຊິເຮັດຮີດຄອງປະເພນີເພິ່ນຕ່າງໆນະ ເຂົາເຈົ້າຈະເອົາງົວ ຫຼັກໃຫຍ່ນີ້ຈະເປັນງົວເປັນຄວາຍນະ ຫຼັກໃຫຍ່ ເຫັນບໍ່? ຫຼັກໂຕນີ້ນ້ອຍນີ້ແບ້ນີ້ ເຂົາເຈົ້າເຮັດມາກ່ອນແລ້ວໂຕນີ້ນີ້ ເຫັນບໍ່? ມີການເຈັບເປັນອຸ່ນຢູ່ໃນບ້ານ ແລ້ວຢູ່ໃນເຮືອນ ແລ້ວເຂົາເຈົ້າຈະມາມັດໄວ້ນີ້ ໂຕນ້ອຍໆນີ້ເຂົາເອົາແບ້ ໂຕແບ້ມາຈ້ຳມາເຮັດພິທີກຳ. ຫຼັກໃຫຍ່ໆນີ້ຈະເປັນງົວຫຼືຄວາຍພຸ້ນ ຫຼັກໂຕນັ້ນກໍໜ້າຈະເອົາມາຝັງໄວ້ເດີນະ ຕໍ່ໜ້າເຂົາເຈົ້າຈະຈ້ຳເປັນຂັ້ນຕອນຂັ້ນຕອນ ແຕ່ນ້ອຍໄປຫາໃຫຍ່ນະ. ອັນນີ້ຊື່ບົ່ງບອກກໍມີຮູ້ວ່າເປັນແນວເລີບຸ ອັນນີ້ຂ້ອຍກໍມີຮູ້ຈັກໄປເລີຍ ແຕ່ວ່າເວລາເຂົາຊິເອົາສັດມາເຮັດພິທີກຳ ເຂົາເຈົ້າຈະເຮັດແບບນີ້ແຫຼະ ເຂົາເຈົ້າຈະເຮັດຫຼັກຂີ້ຝອຍອັນນີ້ ເຮັດໄມ້ ເອົາໄມ້ໄຜ່ ໄມ້ພຸງໄມ້ພາງມາ ເປັນເຮັດມະຍ່ອຍມະແຍມແບບນີ້ແຫຼະ ມັດໄວ້ຢູ່ຫຼັກນີ້. ເຮົາມາເບິ່ງແລ້ວ ໝູ່ບ້ານນີ້ເຂົາເຈົ້າຈັດສັນເນື້ອທີ່ປຸກສ້າງຄັກແນ່ໄດ໋ ເປັນລະບຽບຮຽບຮ້ອຍດີ ແບ່ງເນື້ອທີ່ສະໝ່ຳສະເໝີກັນ ໂດຍທີ່ປຸກເຮືອນນີ້ ເລ່ນໄປເລີຍ. ນີ້ ຝາເບິ່ງນີ້ ມີຢູ່ໜຶ່ງ ສອງ ສາມ ສີ່ ຫ້າຫຼັງຄາ ເຫັນບໍ່? ມັນກໍງາມໄດ໋ ເຮົາເບິ່ງແລ້ວກໍ ເຂົາເອີ້ນວ່າບ້ານຈັດສັນ. ພຸ້ນ ບ້ານຕໍ່ໄປມີຫົວບ້ານພີ້ເລີຍອີກ ໂຕນັ້ນ ໂຕນັ້ນກໍງາມຢູ່ເດ້. ຂ້ອຍໄປເຫັນແຕ່ເສົາເຫຼົາ ສຽງປະຈໍແຈຈໍແຈ ລົມກັນເປັນພາສາປາໂກະນະ. ບາງຄຳກໍງົງ. ໂອ້ ເບິ່ງກໍຕົ້ນໄມ້ກິນໝາກເຂົາເຈົ້າຫຼາຍໆ. ທາງຫຼັງ ອັນນີ້ຈະເປັນທິດເໜືອ ກໍຕິດກັບພູ ເປັນບ່ອນເຂົາເຈົ້າເຮັດສວນ ສວນມັນຕົ້ນ ສວນກ້ວຍນະ. ກໍຫາຢູ່ຫາກິນກໍຕາມປ່າຕາມດົງຢູ່ພູໜ່ວຍນັ້ນ. ບ່ອນຫາກິນຫຼາຍ ບ່ອນປູກຝັງຫຼາຍນະ ກໍເໝາະສົມແລ້ວ ທີ່ເຂົາເຈົ້າມາຕັ້ງບ້ານຢູ່ນີ້. ນີ້ ທາງຫຼັງໄປນີ້ກໍແມ່ນໂຮງຮຽນເລີຍ. ພໍ່ບ້ານເຂົາເຈົ້າອະໂລໂປຂ່າວ ເຂົາຈະຈ້ຳຜີເດ້ມື້ນີ້ ປະກາດໃຫ້ປະຊາຊົນແຕ່ລະຫຼັງຄາເຮືອນໄປເຮັດແຕ່ງຢູ່ຄົວກິນຊ່ອຍກັນ. ເຂົາຈະຈ້ຳຜີເດ້ ເຂົາປະກາດເດ້ ພໍ່ບ້ານປະກາດ. ອັນທີ່ທຸກຄົນເຫັນຄວັນຕວດໆນີ້ນະ ເຂົາເຈົ້າແອ້ມ ອັນນີ້ນະ ມີແມ່ນເພິ່ນເລີຍເດ້ທຸກຄົນ ມີແມ່ນເຮືອນຄົວໄດ໋. ອັນນີ້ຄືບ່ອນແມ່ຍິງຢູ່ກຳ ນີ້ ເຂົາເຈົ້າເກີດລູກໃໝ່ ເຂົາມາຢູ່ກຳໄຟຢູ່ນີ້ ເຫັນບໍ່ ຄວັນກຸ້ມໆຢູ່ ກິນນ້ຳຮ້ອນ. ສ່ວນຫຼາຍເຂົາເຈົ້າມີແຕ່ອາບນ້ຳ ມີແຕ່ອາບນ້ຳຮ້ອນຄືເຜົ່າຜູ້ໄທເຮົາໄດ໋. ເຂົາເຈົ້າຢູ່ປະມານສີ່ຫ້າມື້ ເຂົາອອກແຕ່ຄ່ຳ ອອກແຕ່ໄຟແລ້ວ ເຂົາເຈົ້າຈະໄປອາບນ້ຳໄດ້. ຈະແຕກຕ່າງກັບເຜົ່າເຮົາ ຊົນເຜົ່າເຮົານີ້ຈະອາບນ້ຳມື້ລະເຈັດແປດເທື່ອນະ ອາບນ້ຳຮ້ອນ ກິນນ້ຳຮ້ອນ. ເຂົາເຈົ້ານີ້ຢູ່ປະມານສີ່ຫ້າມື້ແຫຼະ ຫ້າມື້ຖືວ່າສູງສຸດແຫຼະ. ອອກແຕ່ຫັ້ນແລ້ວກໍແມ່ນໄປສັກໄຮ່ໂລດ ເຂົາເຈົ້ານະ. ສະແດງວ່າແຂງແຮງ ຄວັນຕວດໆ ຢູ່ກຳໄຟຢູ່ຫັ້ນລະ. ຜູ້ນີ້ກະຢູ່ເທິງພຸ້ນ ຢູ່ເທິງເຮືອນ ຜູ້ເມຍຢູ່ນີ້ ນອນຢູ່ນີ້ກັບລູກນ້ອຍໆນະ. ເບິ່ງກໍໂສນເຂົາເຈົ້ານະ ຄວາມດຸເຂົາເຈົ້ານະ ເບມະມ່ວງເລ່ນໆກັນເລີຍ ເບມະມ່ວງ ມີເບມະມ່ວງ ຫົວສີໄຄ ມີຕົ້ນກ້ວຍ ມີຕົ້ນມະເຂືອ ຕົ້ນມະນັດມະເນ່ ນີ້. ພິເສດສຸດລະແມ່ນເຂົາເຈົ້ານຳເຂົ້າໃສ່ພ້ອມ ນີ້ ມີຕົ້ນດອກແຄ ສວນເຂົາເຈົ້າໄດ໋ນີ້. ມີຈັກວ່າຍາມໜ້າຝົນໜ້າແລ້ງ ເຂົາເຈົ້າຈະປູກຜັກໄວ້ກິນຕະຫຼອດການເລີຍ ພຸ້ນ ຜັກເສີມ ຜັກໂບ ຫົວຫອມ ມະອຶ ມະຫຸ່ງ ພຸ້ນ ມະກຸມມະມີ ຫ້ອຍສັບລາບຢູ່ ມະມີພິລຶກ. ນີ້ນະ ເຮົາມາເຫັນແລ້ວ ເຂົາເຈົ້ານີ້ມີຄວາມດຸໝັ່ນ ມີຄວາມກະຕືລືລົ້ນກວ່າຊົນເຜົ່າອື່ນໆ. ອັນນີ້ເຂົາເອີ້ນວ່າບ້ານອະດື ເມືອງຕາໂອ້ຍ ແຂວງສາລະວັນ ທຸກຄົນເອີຍ. ກໍເປັນອີກເວລາໜຶ່ງທີ່ຊຸມເຮົາໄດ້ພາທຸກຄົນນີ້ ພາພໍ່ແມ່ພີ່ນ້ອງນີ້ໄປຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າປາໂກະຢູ່ແຖວນີ້. ພາສາປາໂກະເປັນພາສາໜຶ່ງທີ່ແຍກມາຈາກຊົນເຜົ່າບຣູແຫຼະທຸກຄົນນະ. ຖ້າວ່າຢູ່ເບື້ອງປະເທດໄທນີ້ ມີຮູ້ວ່າເຂົາເຈົ້າເອີ້ນແນວໃດ ໜ້າຈະມີຄືກັນນະ ເຜົ່າບຣູ ເຜົ່າເພິ່ນເລີຍ ຢູ່ທາງປະເທດໄທກໍຫຼາຍ. ແຖວນີ້ເຂົາເອີ້ນວ່າພໍ່ນີ້ຈະເປັນອາອຳ ແມ່ນີ້ຈະເປັນອາອີ ອາອີ ອາອຳນີ້ແມ່ນພໍ່ແມ່. ຄັນວ່າອອງ ອອງກະພ້າ ອອງຖົງ ອອງເຄິງນີ້ເຂົາເອີ້ນວ່າກຸຍນະ. ແຕ່ວ່າພາສາຕຣີເຂົາເອີ້ນວ່າກີ້ ຈະແຕກຕ່າງກັນໜ້ອຍໜຶ່ງທຸກຄົນນະ. ໄປນີ້ເຂົາເອີ້ນວ່າໂປະແຖວນີ້ ແລະ ຊົນເຜົ່າບຣູດັ້ງເດີມນີ້ເຂົາເອີ້ນວ່າໄປນີ້ເປາະ. ມັນກໍແຕກຕ່າງກັນໄດ໋. ມີການດຳລົງຊີວິດທີ່ແຕກຕ່າງກັນ. ມາແຖວນີ້ເຂົາເຈົ້າຕັ້ງບ້ານເຮືອນແບບທີ່ໆກັນເລີຍ. ບ້ານນີ້ຍົກຍ້າຍມາແຕ່ບ້ານເກົ່ານີ້ກໍຍ້າຍມາໃນຊ່ວງປີ 2009 ນະ ແລະ ຊ່ວງ 2007 2008 ນີ້ກໍໜ້າຈະເກີດໄພນ້ຳຖ້ວມນະ ຢູ່ບ້ານອະດື. ອັນທີສອງມາຄື ພາກລັດເຮົານີ້ກະລະດົມເພິ່ນຍ້າຍອອກມາແຕ່ເຂດຫ່າງໄກສອກຫຼີກ ເຂດທຸລະກັນດານ. ເສັ້ນທາງໄປກໍໂຫດ ໄຟຟ້າກັບເອົາໄຟຟ້າໄປ ມັນກໍຕ້ອງໄດ້ໃຊ້ທຶນຫຼາຍນະ. ອັນທີສອງມາຄືບ່ອນເນື້ອທີ່ທຳການຜະລິດມັນກໍໜ້ອຍເດ້ ມັນຢູ່ພູຢູ່ຜາ ຢູ່ເຂດຫ່າງໄກສອກຫຼີກ ແລ້ວກະສັນຍານອິນເຕີເນັດມັນກໍບໍ່ມີ. ເຂົາເຈົ້າກໍເລີຍຈັດສັນເນື້ອທີ່ທຳການຜະລິດໃຫ້ເຂົາເຈົ້າ ແລ້ວກໍຈັດເນື້ອທີ່ບ່ອນປຸກສ້າງໃຫ້ເຂົາເຈົ້າ. ເຂົາເຈົ້າກໍພາກັນຍ້າຍເອົາມາຕັ້ງບ້ານເຮືອນ ເປັນບ້ານຈັດສັນອີກບ້ານໜຶ່ງທີ່ມີຄວາມງາມທາງດ້ານຮີດຄອງວັດທະນະທຳອັນດັ້ງເດີມຂອງພີ່ນ້ອງເຜົ່າປາໂກະ ໂດຍສະເພາະຄືບ້ານອະດືເຮົານີ້ແຫຼະນະ. ສິ່ງທີ່ເຮົາເຫັນກໍຫຼາຍສິ່ງຫຼາຍຢ່າງນະ ເຮືອນຊານບ້ານຊ່ອງເຂົາເຈົ້າຕັ້ງເປັນແຖວງາມໄດ໋ ໜ້າບ້ານສະອາດຕະຫຼອດງາມຕາ ມີມານີ້ປຶບ ມາຢູ່ບ້ານໃໝ່ ເຂົາເຈົ້າກໍມີໃບໜ້າອັນໃໝ່ ມີເຮືອນທີ່ຖາວອນ ແລ້ວກໍເປັນເຮືອນແປ້ນຫຼາຍໆຄອບຄົວນະ. ມີໄຟຟ້າໃຊ້ ມີສັນຍານອິນເຕີເນັດພ້ອມ ມີລົດລາງ ມີຍານພາຫະນະໃຊ້ ຮັບໃຊ້ຄອບຄົວ ກໍຖືວ່າຄອບຄົວມີຢູ່ມີກິນ ຄ່ອນຂ້າງກຸ້ມຢູ່ກຸ້ມກິນລະພີ່ນ້ອງ. ມີອາຊີບຫຼັກຂອງເຂົາເຈົ້າກໍຄືເຮັດໄຮ່ ປູກເຂົ້າ ແລ້ວກະປູກມັນຕົ້ນ ແລ້ວກະລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງເປັດ ລ້ຽງໄກ່ໄປນຳ. ອັນນີ້ຄືວິຖີຊີວິດທີ່ເຮົາມານຳສະເໜີມື້ນີ້ ໂດຍສະເພາະຄືພີ່ນ້ອງຊົນເຜົ່າປະໂກະ. ບາດນີ້ພວກເຮົາຊິໄດ້ໂຈະຄລິບຢູ່ທີ່ນີ້ກ່ອນທຸກຄົນ. ລໍຕິດຕາມຮັບຊົມຄລິບຕໍ່ໄປ. ມີຮູ້ວ່າເປັນບ້ານເພິ່ນອີກນະ.